Riva Star. ໃນວັນທີ 23 ຕຸລາ 2017 ນີ້, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ໄດ້ຊີ້ແຈງຕໍ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 8 ກ່ຽວກັບການບໍລິຫານລັດໃນທຸກຂະແໜງການ, ອົງການປົກຄອງມີຄຸນນະພາບ, ມີປະສິດທິພາບ ແລະ ມີປະສິດທິຜົນ, ສ້າງເງື່ອນໄຂໃຫ້ປະຊາຊົນ ແລະ ຜູ້ປະກອບການເຂົ້າເຖິງການບໍລິຫານລັດຢ່າງສະດວກ, ວ່ອງໄວ, ຍຸຕິທຳ ແລະ ຖືກຕ້ອງຕາມກົດໝາຍ. ລັດຖະບານຊຸດນີ້ຈຶ່ງຖືສຳຄັນໃນການປັບປຸງກົງຈັກຂອງລັດໃຫ້ກະທັດຮັດທາງດ້ານການຈັດຕັ້ງ, ແບ່ງຄວາມຮັບຜິດຊອບ ແລະ ມອບສິດອຳນາດໃຫ້ກົງຈັກແຕ່ລະຂັ້ນ, ແຕ່ຂັ້ນສູນກາງລົງຮອດທ້ອງຖິ່ນ, ເພື່ອໃຫ້ປະຕິບັດໜ້າທີ່ດ້ວຍຄວາມເປັນເຈົ້າການ, ແກ້ໄຂບັນຫາຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ບໍ່ໃຫ້ເອື້ອຍອີງ, ບໍ່ໃຫ້ຖິ້ມພຸ້ນຖິ້ມພີ້, ລວມທັງການບັນຊາວຽກງານທີ່ຖືກມອບໝາຍດ້ວຍຄວາມເປັນເຈົ້າການຢ່າງແທ້ຈິງ. ພ້ອມນີ້, ທ່ານ ທອງລຸນ ສີສຸລິດ ໄດ້ຊີ້ແຈງຕື່ມວ່າ, ກົງຈັກຍັງມີການເກະກະ, ບໍ່ທັນກະທັດຮັດ, ຮັດກຸມ, ຄົນໃນກົງຈັກຈຳນວນໜຶ່ງຍັງສືບຕໍ່ເຮັດວຽກຕາມຄວາມຊິນເຄີຍ, ຄວາມຮັບຜິດຊອບບໍ່ທັນສູງ, ອາດຍາສິດ, ຫ່າງເຫີນມະຫາຊົນ, ຫ່າງເຫີນຄວາມເປັນຈິງ, ຍັງບໍ່ທັນຕັ້ງໜ້າແກ້ບັນຫາ, ຍັງຈົມຢູ່ວົງຈອນແຫ່ງການສວຍໃຊ້ຖານະຕຳແໜ່ງ, ວົນວຽນນຳການສໍ້ລາດບັງຫຼວງ, ສະແຫວງຫາຜົນປະໂຫຍດຕ່າງໆນານາ, ຍ້ອນວ່າກົງຈັກຫຼາຍບ່ອນ, ຫຼາຍອົງກອນຍັງບໍ່ທັນຫຼຸດພົ້ນອອກຈາກວົງໂຄຈອນດັ່ງກ່າວ, ຈຶ່ງກະທົບເຖິງວຽກງານບໍລິຫານຊັກຊ້າແກ່ຍາວຂາດປະສິດທິຜົນ, ປະສິດທິພາບກໍຕ່ຳ, ຍັງມີລັກສະນະທົ່ວໆໄປ, ແຕ່ກົງຈັກແຕ່ເທິງຮອດລຸ່ມຍັງເປັນລັກສະນະແຜ່ລາມຕາມການດຳເນີນຊີວິດການເມືອງພາຍໃນພັກ, ແຕ່ເທິງລົງລຸ່ມຢ່າງກວ້າງຂວາງ. ກົມການເມືອງສູນກາງພັກຈຶ່ງໄດ້ເຫັນບັນຫານີ້ແຈ້ງຂຶ້ນ ແລະ ມີທິດຈະຕ້ອງໄດ້ແກ້ໄຂປັບປຸງໃຫ້ດີຂຶ້ນເທື່ອລະກ້າວ. ພ້ອມນີ້, ລັດຖະບານໃນຖານະທີ່ເປັນຜູ້ບໍລິຫານ ໄດ້ປະກາດໃຊ້ບັນດານະໂຍບາຍ ແລະ ບັນດານິຕິກຳຫຼາຍສະບັບ. ຂະນະດຽວກັນ, ບັນດາການນຳໄດ້ເປັນເອກະພາບກັນວ່າ, ຖ້າກວດເຫັນຢູ່ໃສ, ອົງການໃດ, ທ້ອງຖິ່ນໃດ, ຕ້ອງມອບໃຫ້ເປັນພາລະ ແລະ ຄວາມຮັບຜິດຊອບຂອງບ່ອນນັ້ນຊີ້ນຳ ແລະ ແກ້ໄຂ. ແຕ່ຖ້າຢູ່ບ່ອນນັ້ນບໍ່ຢາກແກ້ໄຂ, ບໍ່ກ້າແກ້ໄຂ ຫຼື ບໍ່ມີຄວາມສາມາດ, ຕ້ອງໄດ້ໃຫ້ຂັ້ນເທິງຍື່ນມືເຂົ້າມາແກ້ໄຂ, ເຊິ່ງສະແດງອອກເຖິງຄວາມຮັບຜິດຊອບທາງດ້ານການເມືອງຂອງແຕ່ລະຂັ້ນ.